ອອກມາຂາຍຂອງແລ້ວພີ່ນ້ອງເອີຍ ບາດນີ້ເບິ່ງຂອງເຮົາ ດຽວຊິຈັດໃຫ້ພໍ່ເຖົ້າວັນເນາະ ເຮັດເປັນສາມຖົງເດີ ເພິ່ນວ່າ ອໍເດີເພິ່ນ 200 ອໍເດີຂອງພີ່ເອກະໂອນຕຽມແລ້ວຮຽບຮ້ອຍ ນີ້ໃສ່ກະຕ່າມາແລ້ວຮຽບຮ້ອຍພີ່ນ້ອງເອີຍ ເຫັນພໍ່ໃຫຍ່ນີ້ຜ່ານມາ ກໍເລີຍຊິເອົາໃຫ້ພໍ່ໃຫຍ່ນີ້ກໍ ເຂົາໃສ່ M100 ລາວນີ້ ເຂົາໃສ່ໃນນີ້ ພໍ່ໃຫຍ່ ເຂົ້າກັບແນວກິນເດີ ໃຫ້ຂອງພີ່ເອພີ່ນ້ອງເອີຍ ອໍເດີໂອນຈັດ 13 ຊຸດພີ່ນ້ອງ ກໍເລີຍເຫັນພໍ່ໃຫຍ່ນີ້ລາວຍ່າງຜ່ານມາກໍເລີຍເອົາໃຫ້ລາວ ມີປີກໄກ່ ລູກຊີ້ນ ມີຕູດໄກ່ເນາະພີ່ນ້ອງ ຢູ່ໃນຫັ້ນນະ ຕາມຫົວໃຈນີ້ກໍຊິປົນກັນຫັ້ນແຫຼະ. ມີຂາຍເດີ ຕຳຫຸ່ງກໍເດີ 20 ພັນເດີ ເອີ ມີຫາຊະກ່ອນ ວ່າຊິມາຊື້ເຊົ້ານີ້ ຊິມາຊື້ກັນ ໂອ້ຍ ຮ້ານກໍບໍ່ໄດ້ເປີດ ເປີດແຕ່ຫ້ອງໂລດ ຂ້ອຍຢູ່ໃນນີ້ແຫຼະ ຂ້ອຍນັ່ງຢູ່ນີ້ຢູ່ ຈັດອໍເດີໃຫ້ພໍ່ເຖົ້າວັນກ່ອນ 36 ຕອນ ອັນນີ້ຂອງພີ່ເອ ອັນນີ້ 13 ຊຸດ ຮະ ຄິດຊະ ກູຄິດບໍ່ ເອົາໄດ້ກໍ 36 ຕອນໃຫ້ລາວ 14 ບໍ່ 15 ພັນ ເງິນຫຼາຍ ໂອ້ 15 ພັນກໍບໍ່ພໍແລ້ວເຮີ້ຍເນາະ 15 ກໍໄດ້ ເອົານະແມ່ ບັກສາລີຊ່ອຍຂ້ອຍນະ ບັກສາລີມັນຫຼາຍເນາະ ໂອ້ຍເນາະ ສະບາຍດີພີ່ນ້ອງ ເຮັດຫຍອກລາວ ໂອ້ຍ ຮະ ຊື້ຫົວບໍ່ໄດ້ ຈະໄປຊື້ເຕົ້າລູກເດ້ ເດືອນແສນເດ້ ແລງມາຊື້ຂ້ອຍເດີ ແລງເຢັນໆກໍມີເດີ ໂດຍ ຊ່າງເພິ່ນມາເຮັດຢູ່ນີ້ແຫຼະພີ່ນ້ອງ ເອົາກະຄູນຖືກໄດ້ນະ ສີ່ຂວດ ສີ່ເກົ້າ 36 ຂາຍເອົາໄປແຈກແລ້ວ ເອົາໄປແຈກ ໄປແຈກ ຄົນຢາກກິນເຢັນໆ ໂອດເນາະ ຂອງແມ່ນ້ອຍກໍມີພີ່ນ້ອງເອີຍ ພີ່ນ້ອງ ໄຂ່ລູກກະເຫຼືອຫຼາຍຢູ່ ຊື້ຊ່ອຍແດ່ເດີ ໄຂ່ລູກນີ້ ໄຂ່ລູກເດີ ມາເດີພີ່ນ້ອງເດີ ນີ້ເດີ ໝາກສາລີ ຢ່າພາວເຫຼືອ ມັນຫາກໍອອກມາ ຟັງເບິ່ງຕອນແລງ ຟັງເບິ່ງຕອນແລງເນາະ ສາລີ ໂອນກໍອຸດໜູນເພິ່ນລະເດີພີ່ນ້ອງເດີ ໝາກໃຫຍ່ໆ ໄດ໋ ສາລີ ປ້າ ຂ້ອຍຊິເອົາຖົງໜຶ່ງເດີ ເອົາອີກຖົງໜຶ່ງເດີ ອີກຖົງໜຶ່ງ ພໍດີ 23 ພັນ 23 ພັນ ແມ່ນແລ້ວ ຫາກະຈ່າຍລາວພີ່ນ້ອງເອີຍ ເອົາເປັບຊີ ເມື່ອກີ້ນີ້ແມ່ຈີດຢາກກິນແນວຫວານໆ ເຢັນໆ ກໍເລີຍເອົາເປັບຊີເຂົ້າໄປໃຫ້ລາວກິນ ນ້ຳເຢັນກັບນ້ຳແຂງກັບໝາກສາລີເນາະ ເຮັດຊ່ອຍເຮົາມື້ເຊົ້ານີ້ຄ່ະ ສວນໄດ້ສວນລູກປັບໆຢູ່ ໂອ້ ບໍ່ຕິຕົວເມື່ອຍເນາະ ປິ່ນໜ້າປິ່ນຫຼັງ ຈະຢາກເຮັດອີສັງອີຫຍັງລາວວ່າ ແມ່ເຮົາຫະ ນັ້ນລະເບີແມ່ ໃນນີ້ລະເຮົາເຮັດຜູ້ດຽວ ເຮົາປິ່ນໜ້າປິ່ນຫຼັງ ກໍເອົາໂຕກະແອບກະສໍເຮົາ ບໍ່ຕິໂຕນະລາວເວົ້າ ອໍໂຕ້ເອີຍ ເພິ່ນຊິປຸ້ນແມ່ເຖົ້າເດ້ ເພິ່ນເລີ່ມປຸ້ນຂ້ອຍໄດ້ອົດເລີຍ ອັນນີ້ກໍຊິເອົາເຂົ້າມາສົ່ງແລ້ວນີ້ ຊິເອົາເຂົ້າມາສົ່ງແມ່ເຖົ້າ ຊິເອົາເຂົ້າ ເພາະວ່າໂອນຂົນເຄື່ອງຂົນຂອງອອກມາແລ້ວ ເພິ່ນໃຫ້ອອກມານຳ ບັດນີ້ກໍເອົາເຂົ້າໄປສົ່ງ ແລ້ວກໍໃຫ້ແມ່ເຖົ້າຍົວເອົາ ອ້າຍຍົວເອົາແລ້ວບັດນີ້. ບັດນີ້ໂອນກໍຊິມາຈັດອໍເດີເດີພີ່ນ້ອງເດີ ໂຕ 200 ໃຫ້ພໍ່ເຖົ້າວັນເນາະພີ່ນ້ອງເນາະ. ຈັດເປັນສາມຊຸດ. 200 ເດີພີ່ນ້ອງເດີ. 50 ໃສ່ 60 150 ອີກ 200 ເນາະ. ອີກ 200 ເພາະວ່າໃຫ້ຄົນຂາຍໄມ້ລະ 10 ບາດ ພີ່ນ້ອງ. ລູກຊີ້ນກໍ 10 ບາດ ລູກໄກ່ 10 ບາດ ເປັນ 20 ບາດ. 20 ບາດ 20 ບາດ 40 60 ນີ້ກໍ 60 160 ເນາະ. 180 ກໍຊິເອົາອັນນີ້ໃສ່ ໃສ່ເນາະ ອັນລະ 10 ບາດ ອັນລະ 10 ບາດ ແຕ່ມັນເຫຼືອ 20 ບາດ ຕົວນີ້ຊິບໍ່ໄດ້ເນາະ ຕົວນີ້ແຖມໃສ່ໜ້ອຍ ແຖມໃສ່. ແລ້ວຮຽບຮ້ອຍ ແລ້ວຮຽບຮ້ອຍພີ່ນ້ອງ. ອໍເດີພໍ່ເຖົ້າວັນ ເພິ່ນບອກໃຫ້ຈັດ 200 ຈັດເຮັດສາມຊຸດ ກໍເລີຍເຮັດສາມຊຸດໃຫ້ລາວພີ່ນ້ອງເອີຍ. ແຕ່ຂອງພີ່ເອນີ້ ຫ້ອຍໄວ້ຄືກັນພີ່ນ້ອງ. ຊິໄປແຈກຄົນຂໍທານນະບໍ່? ເອີ ຂອງລາວນີ້ຕົວນ້ອຍກ່ອນ ຊິຂີ່ລົດອອກໄປເບິ່ງກ່ອນ ມື້ແລງຈັກໜ້ອຍອີກແລ້ວ. ເອົາ ພີ່ນ້ອງ ຫຼັງຈາກຈັດອໍເດີໃຫ້ພີ່ເອະແລ້ວຮຽບຮ້ອຍເນາະ ແລ້ວກະອໍເດີພໍ່ໃຫຍ່ວັນກະເສັດສິ້ນແລ້ວ ໂອນກະໄປແຈກໄປຫຍັງກັບນ້າສາວແລ້ວຮຽບຮ້ອຍພີ່ນ້ອງ. ແລ້ວກະຄລິບນີ້ກະຢາກມາຂອບພະຄຸນພີ່ສາຍພິນເດີພີ່ນ້ອງເດີ ເພິ່ນອຸດໜູນໂອນນະ 400 ບາດເນາະພີ່ນ້ອງເນາະ. ແມ່ເຖົ້ານ້ອຍ 270 ສົ້ມຕຳໃຫ້ບ່າວເຕ້ຄົກໜຶ່ງ ແມ່ຈີດຄົກໜຶ່ງ ແລ້ວກະໃຫ້ໂອນກັບແມ່ນ້ອຍກິນກັນເອງນະຄົກໜຶ່ງ ເປັນສາມຄົກ ແລ້ວກໍໄຂ່ລູກ 150 ໄຂ່ລູກເນາະ ເພິ່ນອຸດໜູນມາ ກະເລີຍອັນນັ້ນພີ່ນ້ອງ. ແລ້ວກະໄສ້ກອກພໍ່ວັນ 15 ໄມ້ ໃຫ້ໂອນກິນກັບແມ່ນ້ອຍຫ້າໄມ້ ໃຫ້ແມ່ຈີດຫ້າໄມ້ ບ່າວເຕ້ຫ້າໄມ້ເນາະພີ່ນ້ອງເນາະ. ແລ້ວກະປີກໄກ່ໂອນນະ ເພິ່ນນະໃຫ້ແມ່ຈີດນ້ອງບອນກິນນຳກັນກັບລູກກັບຫຼານລະ 10 ປີກ ແລ້ວກໍໃຫ້ໂອນກັບແມ່ນ້ອຍກິນກັນຫ້າປີກ ໃຫ້ບ່າວເຕ້ຫ້າປີກເນາະ. ໂອນກໍຂອບມົກຂອບໃຈ ຂອບພະຄຸນພີ່ສາຍພິນຫຼາຍໆ ກໍຂອບພະຄຸນພີ່ເອະນຳ ແລ້ວກໍຂອບຄຸນຜູ້ໃຫຍ່ໃຈດີຈາກພໍ່ວັນດ້ວຍເນາະພີ່ນ້ອງເນາະ ທີ່ເພິ່ນຜ່ານທາງພໍ່ວັນມາໃຫ້ ກໍຂອບພະຄຸນເພິ່ນມາກໆ ແລ້ວກໍຂອບພະຄຸນ FC ທຸກຄົນທີ່ເຂົ້າມາດູຄລິບໃຫ້ແຕ່ຕົ້ນຈົນຈົບ ຂອບພະຄຸນມາກໆ ຄ່ະ. ພີ່ເອະເພິ່ນກໍອຸດໜູນໂອນມື້ວານນີ້ກ້ຽງເລີຍພີ່ນ້ອງເອີຍ. ໂອ້ ຖ່າຍຄລິບບໍ? ຢູ່ອັນນັ້ນກໍມີເນາະ ອັນໝາກຫຸ່ງຢູ່ອັນໃກ້ໆນີ້ເນາະ. ນີ້ມັນ ຮ້ານນະບໍ່ມີກໍຮ້ານນັ້ນເດ້ ໂຮງງານຂອງ ໃກ້ເຮືອນເຂົາເດ້. ເອີ ໃກ້ກະລາເຮືອນເຂົາກໍມີ ກັບປ່ອນ ມັນຍັງເຫຼືອຢູ່ ຢ່າງມັນພໍສາມລູກ. ເບິ່ງດູ ໄປເບິ່ງດູ. ພີ່ເອະເພິ່ນກໍອຸດໜູນໂອນຈົນກ້ຽງເລີຍພີ່ນ້ອງເອີຍ. ພີ່ເອະເພິ່ນກໍເລີຍລວມຂອງຂາຍຂອງໂອນ ເພິ່ນອຸດໜູນ ພໍດີໄດ້ 750 ບາດເນາະເນາະ. ພີ່ເພິ່ນກໍເລີຍຂໍໃຫ້ໂອນ ແບບວ່າໃຫ້ມີເຂົ້າ ເວລາໄປແຈກແນວກິນນະ ໃຫ້ມີເຂົ້າໄປນຳ ພໍເພີ່ມ ໄດ້ສອງຄົກເນາະ. ບໍ່ໄດ້ ບໍ່ພໍ ບໍ່ພໍເນາະ. ກໍເລີຍໄປແຈກ ແມ່ນແຫຼະ ເຂົ້າເພີ່ມອີກ 200 ພໍດີເປັນ 950 ພີ່ນ້ອງເອີຍ. ຂອບມົກຂອບໃຈ ຂອບພະຄຸນທັງສາມທ່ານຫຼາຍໆ ແລ້ວກໍຂອບພະຄຸນ FC ທຸກຄົນ ພີ່ນ້ອງ. ເອົາລາແຫຼະພີ່ນ້ອງ ຄລິບນີ້ກໍໄດ້ ໂອນກໍຊິໄປຕຽມຈັດຂອງ ແລ້ວກໍຊິໂທຫາແມ່ຈີດ ບໍ່ຕ້ອງເຮັດຫຍັງກິນ ຊິເອົາຫຸງກິນຢູ່ນີ້ເຂົ້າໄປໃຫ້ກິນເນາະ ກັບສົ້ມຕຳ ມີແຕ່ຊິບອກແມ່ນ້ອຍຕຳສົ້ມຕຳເລີຍ. ໃຫ້ແມ່ຈີດກ່ອນ ໃຫ້ລາວໄປກິນກັບຫຼານໆເນາະພີ່ນ້ອງເນາະ ກັບປີກໄກ່ໄຂ່ລູກ ແລ້ວລາວຈັດກ່ອນ ແລ້ວໂອນຊິເອົາເຂົ້າໄປໃຫ້ແມ່. ເອົາ ຄລິບນີ້ກໍລາກ່ອນພີ່ນ້ອງ ສະບາຍດີ ບາຍບາຍ.